ເບິດເນາະ ກິນແບບສະໄຕຄົນຫວຽດ. ສະບາຍດີທຸກຄົນເນາະ, ມື້ນີ້ເຮົາມາກິນປາແບບສົດໆເນາະ, ກິນປາແບບຄົນຫວຽດນະ ແບບກິນດິບໆແບບນີ້ພີ່ນ້ອງ, ໂຕເປັນໆແບບນີ້ແຫຼະ. ມື້ນີ້ເຮົາຊິລອງກິນວ່າແຊບບໍ່ ວ່າມັນຈະເປັນຈັ່ງໃດເນາະ. ນີ້ພີ່ນ້ອງເອີຍ ປາແບບບໍ່ໄດ້ອອກຂີ້ມັນຫຍັງ ບໍ່ໄດ້ອອກເບິດນະ, ກິນແບບຄົນຫວຽດນະ. ໂອເຄພີ່ນ້ອງ ຈັດໄປ. ໂອ້ຍ ກິນແບບແຊບໆເລີຍພີ່ນ້ອງ. ນີ້ພີ່ນ້ອງເນາະ ນີ້ຄືແຈ່ວເນາະ, ກິນແບບນີ້ເລີຍ. ລົງໄປ ລົງ. ນີ້ທຸກຄົນ ກິນແບບນີ້ເລີຍ. ປາຍັງບໍ່ໄດ້ອອກ ເກັດມັນຍັງບໍ່ໄດ້ອອກເບິດເນາະ, ກິນແບບສະໄຕຄົນຫວຽດ. ສະບາຍ ຄົມໆໜ້ອຍໜຶ່ງເນາະ ເພາະວ່າເຮົາກິນກັບໄສ້ມັນ ຂີ້ມັນນະ. ນີ້ເລີຍ ກິນແບບບໍ່ໄດ້ເອົາເກັດມັນ ບໍ່ເອົາຂີ້ມັນເນາະ ພີ່ນ້ອງເນາະ. ກິນແບບນີ້ເລີຍພີ່ນ້ອງ. ວ້າວ ກໍແຊບເລີຍ. ຄົມໆເລີຍເນາະ ພີ່ນ້ອງເນາະ, ກິນແບບ ໂອ້ ຊຸບນ້ຳເລີຍ. ປາໂຕ ທຸກຄົນ ປາໂຕໃຫຍ່ໆ ພີ່ນ້ອງ. ເຜັດພີ່ນ້ອງ. ໂອເຄເນາະ ຄລິບເຮົາກໍຈົບພຽງເທົ່ານີ້ເນາະ. ຜູ້ໃດທີ່ຮັບຊົມ ຝາກກົດໄລກົດແຊແດ່ເດີ.